ສະບາຍດີ. ມື້ນີ້ແມ່ນຈະມາສອນເລື່ອງການນຳໃຊ້ Excel ໃນການແກ້ລະບົບສົມຜົນຄືນ. ເພາະວ່າຜ່ານມາກໍໄດ້ເຮັດວິດີໂອໜຶ່ງສອນໄປແລ້ວ, ແຕ່ວ່າມີນ້ອງຜູ້ໜຶ່ງຄອມເມັນເຂົ້າມາວ່າລາວຍັງບໍ່ທັນເຂົ້າໃຈ. ສະນັ້ນ ຈຶ່ງຈະມາອະທິບາຍຄືນ, ອະທິບາຍໃຫ້ງ່າຍຂຶ້ນ, ໃຫ້ທຸກຄົນໄດ້ເຂົ້າໃຈນະ. ບາດນີ້ໄປເຂົ້າບົດຮຽນເລີຍ. ສົມມຸດວ່າເຮົາມີລະບົບສົມຜົນຕົວນີ້ ສາມຕົວຫຼັກນະ ຄື x y z ແມ່ນບໍ່? ແລ້ວສົມຜົນທີໜຶ່ງຂອງເຮົາຄື 2x ບວກ y ເທົ່າ 4, ສົມຜົນທີສອງຄື x ບວກ 3y ລົບ z ເທົ່າ 8, ສົມຜົນທີສາມຄື 3x ລົບ y ບວກ 2z ເທົ່າ 10. ບາດນີ້ ຈາກລະບົບສົມຜົນຕົວນີ້ ໃຫ້ເອົາມາຂຽນຈັ່ງຊີ້ນະ, ເອົາມາຂຽນຈັ່ງຊີ້. ບາດນີ້ບັນດາຕົວເລກນີ້ເອົາມາຈາກໃສ? ເຮົາໄປເບິ່ງກັນເລີຍ. 4 8 10, 4 8 10 ນີ້ເປັນຕົວເລກທີ່ຢູ່ເບື້ອງຂວາຂອງເຄື່ອງໝາຍເທົ່າແມ່ນບໍ່? 4 8 10 ເອົາມາຂຽນຈັ່ງຊີ້ນະ. ບາດນີ້ຕົວເລກທີ່ຢູ່ເບື້ອງນີ້ ຟັງດີໆນະ, ເປັນບັນດາຕົວເລກທີ່ຢູ່ຕໍ່ໜ້າແຕ່ລະຕົວຫຼັກຂອງແຕ່ລະສົມຜົນນະ. ບາດນີ້ໄປເບິ່ງເລີຍ, ຄືໃນແຖວທີໜຶ່ງນີ້ ເຈົ້າຈະເຫັນ 2 1 0 ແມ່ນບໍ່? 2 ນີ້ເປັນຕົວເລກທີ່ຢູ່ຕໍ່ໜ້າຂອງ x ໃນສົມຜົນທີໜຶ່ງແມ່ນບໍ່? ບາດນີ້ 1 ຕົວນີ້ເປັນຕົວເລກທີ່ຢູ່ຕໍ່ໜ້າ y ໃນສົມຜົນທີໜຶ່ງແມ່ນບໍ່? ບາດນີ້ 0 ນີ້ເປັນຕົວເລກທີ່ຢູ່ຕໍ່ໜ້າ z ໃນສົມຜົນທີໜຶ່ງແມ່ນບໍ່? ໃນສົມຜົນທີໜຶ່ງບໍ່ມີ z ແມ່ນບໍ່? ສະແດງວ່າຕໍ່ໜ້າ z ນັ້ນເປັນ 0. ໂອເຄນະ ຕົວນີ້ນະ. ບາດນີ້ສົມຜົນທີສອງກໍຄືດຽວກັນ 1 3 ລົບ 1. ສົມຜົນທີສອງນີ້ເຫັນບໍ່? ຕໍ່ໜ້າ x ເປັນ 1, ຕໍ່ໜ້າ y 3, ຕໍ່ໜ້າ z ລົບ 1 ກໍເລີຍ 1 3 ລົບ 1 ເລີຍ. ບາດນີ້ສົມຜົນທີສາມກໍຄືດຽວກັນ 3 ລົບ 1 ບວກ 2 ແມ່ນບໍ່? 3 ລົບ 1 ບວກ 2. ບາດນີ້ ຫຼັງຈາກທີ່ເຮົາຂຽນໄດ້ຈັ່ງຊີ້ແລ້ວ ເຮົາກໍມາໄລ່ເລີຍ, ມາໄລ່ເລີຍ. ອັນນີ້ຂຽນ x y ອອກມາໃຫ້ເຂົ້າໃຈງ່າຍນະ. ທີ່ຈິງບໍ່ຈຳເປັນຕ້ອງຂຽນກໍໄດ້ນະ, ເພາະວ່າຂຽນຕົວນີ້ແລ້ວກໍຂຽນຕົວນີ້, ຕົວນີ້ບໍ່ຈຳເປັນຕ້ອງຂຽນກໍໄດ້, ໃຫ້ເຮົາເຂົ້າໃຈກໍໂອເຄ. ແຕ່ວ່າຂຽນມາອະທິບາຍໃຫ້ທຸກຄົນເຂົ້າໃຈຊື່ໆ ຕົວນີ້ນະ. ບາດນີ້ ເຈົ້າກໍເລື່ອນມາສາມຕາ, ເພາະວ່າ x y z ມີສາມຕົວແມ່ນບໍ່? ເລື່ອນມາສາມຕານະ, ເລື່ອນຢູ່ໃສກໍໄດ້ ສາມຕາ ພີ້ກໍໄດ້. ແຕ່ວ່າອັນນີ້ຂຽນ x y z ມາບ່ອນນີ້ໃຫ້ທຸກຄົນເບິ່ງງ່າຍ ເຂົ້າໃຈງ່າຍ ກໍເລີຍຕ້ອງເລື່ອນບ່ອນນີ້ນະ. ບາດນີ້ ເລື່ອນມາສາມຕາ ແລ້ວກໍຂຽນເຄື່ອງໝາຍເທົ່າ. ຈາກນັ້ນເຈົ້າກໍຂຽນ m ສອງຕົວນະ, ແລ້ວກໍຂຽນ u l t ໂອເຄ ແລ້ວກໍເປີດວົງເລັບ. ເຫັນບໍ່? ຖ້າວ່າເຮົາຂຽນຖືກ ມັນຈະອອກມາເປັນແບບນີ້. ແລ້ວຂ້າງໃນຂຽນ m ນະ ອີກຕົວໜຶ່ງ ແລ້ວກໍຂຽນ i n i n ນະ v e r s e ໂອເຄ ຈະເປັນ m inverse ຢູ່ຂ້າງໃນນະ. ກໍເປີດວົງເລັບ. ບາດນີ້ໄປເລື່ອນເອົາອັນນີ້ ແລ້ວກໍປິດວົງເລັບ ແລ້ວກໍຈຸດ ແລ້ວກໍໄປເລື່ອນຕົວນີ້ອີກ ແລ້ວກໍປິດວົງເລັບ. ບາດນີ້ຂັ້ນຕອນຕໍ່ໄປກໍຄືໃຫ້ກົດ Control ແລ້ວກໍ Shift ພ້ອມກັນນະ. ບາດນີ້ກົດພ້ອມກັນ ບໍ່ຕ້ອງວາງນະ ແລ້ວກໍກົດ Enter. ມັນຈະອອກມາເປັນແບບນີ້ເລີຍ ຈະໄດ້ຄຳຕອບເລີຍ ຄື x ມັນຈະເປັນລົບ 1.2 y 6.4 z 10. ງ່າຍໆ ຊີ້ນະ. ຫວັງວ່າຄັ້ງນີ້ຈະສອນໃຫ້ແຕ່ລະຄົນເຂົ້າໃຈງ່າຍຂຶ້ນນະ. ກໍຂອບໃຈນ້ອງຜູ້ນັ້ນທີ່ວ່າຄອມເມັນເຂົ້າມາບອກເນາະ. ຝາກກົດໄລ ກົດແຊ ແລ້ວກໍກົດຕິດຕາມນະ.